ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ຂະແໜງອາຫານ ແລະ ຢາ ຕິດຕາມກວດກາອາຫານສົດ, ອາຫານສຳເລັດຮູບຢູ່ເທດສະບານແຂວງເຊກອງ. ໃນລະຫວ່າງວັນທີ 25 ຫາວັນທີ 26 ສິງຫາ 2025 ນີ້, ຂະແໜງອາຫານ ແລະ ຢາ ຮ່ວມກັບຄະນະກຳມະການກວດກາອາຫານ ແລະ ຢາຂັ້ນແຂວງ ນຳພາໂດຍທ່ານ ສີກອນ ພົມມະໄລລຸນ ຮອງຫົວໜ້າຂະແໜງອາຫານ ແລະ ຢາ ພະແນກສາທາລະນະສຸກແຂວງເຊກອງ ພ້ອມພາກສ່ວນກ່ຽວຂ້ອງຂັ້ນແຂວງ ໄດ້ເຄື່ອນໄຫວຕິດຕາມກວດກາອາຫານສົດ, ອາຫານສຳເລັດຮູບ ຢູ່ພາຍໃນເທດສະບານແຂວງ, ເຊິ່ງໄດ້ແບ່ງອອກເປັນສອງກຸ່ມເຄື່ອນໄຫວກວດກາ. ທ່ານ ສີກອນ ພົມມະໄລລຸນ ຮອງຫົວໜ້າຂະແໜງອາຫານ ແລະ ຢາ ພະແນກສາທາລະນະສຸກແຂວງເຊກອງ ກ່າວວ່າ, ໂດຍປະຕິບັດຕາມຂໍ້ຕົກລົງຂອງລັດຖະມົນຕີກະຊວງສາທາລະນະສຸກ ສະບັບເລກທີ 770/ສທ ລົງວັນທີ 6 ເມສາ 2022 ວ່າດ້ວຍການຈັດຕັ້ງປະຕິບັດການເຄື່ອນໄຫວຂອງພະແນກສາທາລະນະສຸກແຂວງ ແລະ ຂໍ້ຕົກລົງຂອງພະແນກສາທາລະນະສຸກແຂວງ ສະບັບເລກທີ 768/ສທຂ ລົງວັນທີ 21 ສິງຫາ 2025 ວ່າດ້ວຍການແຕ່ງຕັ້ງພະນັກງານ ອະນຸມັດໃຫ້ຂະແໜງອາຫານ ແລະ ຢາ ຮ່ວມກັບຄະນະກຳມະການກວດກາອາຫານ ແລະ ຢາຂັ້ນແຂວງ ລົງຕິດຕາມກວດກາອາຫານສົດ, ອາຫານສຳເລັດຮູບ ໃນເທດສະບານແຂວງເຊກອງ ເພື່ອຮັບປະກັນຄວາມສະອາດປອດໄພຕໍ່ປະຊາຊົນ ກໍຄືຜູ້ບໍລິໂພກ, ທັງເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງເຊກອງ ທີ່ຈະໄຂຂຶ້ນໃນມໍ່ໆນີ້. ຂ້າພະເຈົ້າຊື່ ສີກອນ ພົມມະໄລລຸນເນາະ, ຮອງຂະແໜງອາຫານ ແລະ ຢາແຂວງ. ມີຈຸດປະສົງໃນການເຮັດວຽກມື້ນີ້ ແມ່ນເພື່ອປົກປ້ອງຜູ້ບໍລິໂພກເນາະ, ເຊັ່ນວ່າພວກເຮົາໄດ້ປະຕິບັດຕາມຂໍ້ຕົກລົງຂອງທ່ານຫົວໜ້າພະແນກສາທາລະນະສຸກແຂວງຫັ້ນ, ຕິດຕາມອາຫານກ່ຽວກັບເຄື່ອງບໍລິໂພກ ແລະ ເຄື່ອງອາຫານສົດເນາະ, ເຊັ່ນວ່າ ເຄື່ອງແຫ້ງເນາະ ແນວທ້ອງຕະຫຼາດນີ້ ເພື່ອປົກປ້ອງຜູ້ມາບໍລິໂພກໄດ້ກິນອາຫານທີ່ປອດໄພ. ອັນທີໜຶ່ງ ທີສອງມາແມ່ນກະກຽມຕ້ອນຮັບວັນສຳຄັນຂອງແຂວງນີ້ ເຊັ່ນກອງປະຊຸມໃຫຍ່ຊິຈັດຂຶ້ນໃນມໍ່ນີ້ເນາະ. ຮອງຫົວໜ້າຂະແໜງອາຫານ ແລະ ຢາ ພະແນກສາທາລະນະສຸກແຂວງເຊກອງ ກ່າວອີກວ່າ, ການເຄື່ອນໄຫວກວດກາອາຫານສຳເລັດຮູບໃນຄັ້ງນີ້ ໄດ້ລົງກວດຕາມຮ້ານຄ້າຂາຍຍົກຂາຍຍ່ອຍໃນຕະຫຼາດສົດແຂວງເຊກອງ ແລະ ຫ້າງຮ້ານຕ່າງໆ ພາຍໃນເທດສະບານແຂວງ, ໂດຍເລັງໃສ່ຮ້ານຄ້າຂາຍອາຫານແຫ້ງ, ອາຫານສົດ, ອາຫານທະເລ ແລະ ຮ້ານອາຫານສຳລັບການບໍລິການ, ຮ້ານອາຫານ, ໂຮງແຮມ, ເຮືອນພັກ ໃນເທດສະບານແຂວງ. ພ້ອມນີ້ ຍັງໄດ້ອະທິບາຍສຸຂະອະນາໄມແກ່ຫ້າງຮ້ານ, ຫົວໜ່ວຍຜູ້ປະກອບການຮ້ານອາຫານ, ໂຮງແຮມ, ເຮືອນພັກ ໃນການປຸງແຕ່ງອາຫານທີ່ມີຄວາມສະອາດປອດໄພ, ປຸງແຕ່ງສຸກດີ ແລະ ຖືກຕ້ອງຕາມຫຼັກອະນາໄມຂອງກະຊວງສາທາລະນະສຸກເວົ້າລວມ, ເວົ້າສະເພາະກໍຄື ພະແນກສາທາລະນະສຸກແຂວງເຊກອງວາງໄວ້ ເພື່ອຄຳນັບຮັບຕ້ອນແຂກທີ່ຈະມາຮ່ວມກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງເຊກອງ ທີ່ຈະໄຂຂຶ້ນໃນມໍ່ໆນີ້.